ໂທ້ ມາຊັກຜ້າຢູ່ນີ້ເນາະ. ເປັນໄຂ້ບໍ່? ບໍ່ນ້ອງ ເຈົ້າເປັນໄຂ້ບໍ່? ມາແຕ່ດົນເລີຍບໍ່? ສະບາຍດີ. ໂດຍເນາະ ໄດ້ຫຍັງກິນເຂົ້າລະ? ບ່າວຊຽງກໍເຂົ້າໄປບ້ານນ້ອງມານ້ອງທາຍແຫຼະ. ເນັດຈັກເປັນຫຍັງມື້ນີ້ ອະໄລ ອັນຢູທູບນັ້ນ ປະມວນຜົນຊ້າຊ້ຳ. ເນາະ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ກະຢູ່ບ້ານສະແລວອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເອົາ ທາງບ່າວຊຽງມາກະເຂົ້າມາອັບເດດບ້ານນ້ອງເພິ່ນມື້ກີ້ນີ້ເນາະ. ຄລິບກະລົງຍາກຊ້ຳພີ່ນ້ອງເນາະ ມື້ນີ້ຈັກລະບົບເປັນແນວໃດເນາະ ລົງຄລິບຊ້າກະຂໍໂທດຂໍອະໄພນຳແດ່ເດີພີ່ນ້ອງເດີເນາະ ເພິ່ນປະມວນຜົນຊ້າຫຼາຍເນາະ. ເອົ້າ ຕອນນີ້ທາງບ່າວເຜິ້ງກໍໄດ້ມາຢູ່ບ່ອນດິນດອນຕອນຫຍ້າທີ່ທາງແມ່ຍ່າເພິ່ນເນາະ ໃຫ້ນ້ອງຮາງເນາະ ຫຼືວ່ານ້ອງເຮງເນາະ ປ້າລຸງ FC ກໍໄດ້ປ່ຽນ ຢາກໃຫ້ນ້ອງເພິ່ນປ່ຽນຊື່ເປັນຊື່ນ້ອງເຮງເນາະ ຊື່ຮາງ ຊື່ຫ້າງ ຊື່ຫ້າງ ອັນ ຊື່ບໍ່ງາມປານໃດພີ່ນ້ອງເນາະ. ອັນນີ້ເນາະ ເວົ້າເຖິງພື້ນທີ່ການປູກບ້ານ ຫຼືວ່າສ້າງບ້ານເນາະ ບາງທ່ານກໍວ່າ ຖ້າວ່າມີສິນໃນການສ້າງບ້ານກະຊິຄັກ ເພິ່ນວ່າເນາະ ເຮັດເປັນສະພານຂ້າມມາເນາະ ເພາະວ່າຢູ່ກາງນ້ຳກະຊິງາມໄປອີກແບບໜຶ່ງເນາະ. ແຕ່ຫຼາຍທ່ານກໍວ່າ ມັນເປັນທາງຮ່ອງນ້ຳ ຮ່ອມນ້ຳນີ້ກໍຄືທາງຜີຜ່ານວ່າຊັ້ນຊະເນາະ. ທາງຝັ່ງໄທເພິ່ນຖືເນາະ ທາງບ້ານເຮົາກໍຊິຖືຄືກັນນັ້ນແຫຼະພີ່ນ້ອງເນາະ. ເພິ່ນບໍ່ຄ່ອຍນິຍົມປູກບ້ານເນາະ ເປັນແບບວ່າມັນຄະລຳວ່າຊັ້ນຊະເນາະ. ເອົ້າ ທາງບ່າວຊຽງເຂົ້າມາກໍໄດ້ມາຫາທາງແມ່ຍ່າ ແຕ່ວ່າບໍ່ພໍ້ພີ່ນ້ອງເນາະ ຜິດຫວັງໄປໜ້ອຍໜຶ່ງ. ເອົ້າ ທາງບ່າວເຜິ້ງເຂົ້າມາເພີ່ມເຕີມອີກ ທາງນ້ອງເພິ່ນຍັງໄປຊັກຜ້າພີ່ນ້ອງເນາະ. ທາງນ້ອງຮາງເພິ່ນ ເອົ້າ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທາງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົ້າ ມື້ນີ້ກະ ມື້ເຊົ້ານີ້ຍັງຄຶ້ມໆຢູ່ ມາບັດນີ້ເລີ່ມແດດ ຮ້ອນແລ້ວບັດນີ້ເນາະ ຮ້ອນ ແຕ່ວ່າມີລົມ ມີລົມໜາວພັດມາ ລົມເຢັນພັດມາ ແຕ່ວ່າແດດຮ້ອນເນາະ. ເຫື່ອອອກ ແຕ່ວ່າລົມພັດມາອາຍຄີງນີ້ ຢາກຮູ້ສຶກວ່າໜາວພີ່ນ້ອງເນາະ. ແຕ່ວ່າຊິເປັນໄຂ້ກໍບໍ່ຈັກ. ນ້ອງເພິ່ນບໍ່ຢູ່ຊ້ຳພີ່ນ້ອງເນາະ ນ້ອງເພິ່ນໄປຊັກຜ້າພຸ້ນແຫຼະ ບ່ອນນ້ອງເພິ່ນຊັກຜ້າກໍໄດ້. ໄປ ຊັ້ນດຽວທາງບ່າວເຜິ້ງຊິພາຍ່າງໄປເບິ່ງພີ່ນ້ອງເນາະ. ບໍ່ແມ່ນເພິ່ນເອົາລູກນ້ອຍໄປນຳບໍ່ຈັກຫັ້ນ ອັນຕະລາຍເດ້. ເບິ່ງກ່ອນ ບ່ອນທີ່ສາວອອນໄປຊັກຜ້າ ທີ່ພາລູກເພິ່ນໄປອາບນ້ຳພີ່ນ້ອງເນາະ. ອັນເພິ່ນໄປຊັກຜ້າທາງນັ້ນບໍ່? ເພິ່ນໄປຊັກເຄື່ອງທາງນັ້ນເວີຍ. ໂອ້ ໂດຍ ຂອບໃຈເຈົ້າ. ທາງແມ່ຍ່າເພິ່ນບໍ່ຢູ່ເດີພີ່ນ້ອງເດີເນາະ ຈັກເພິ່ນໄປໃສ. ທາງຜົວເພິ່ນນັ້ນເປັນໄຂ້ເນາະ ເຮົາບໍ່ລົບກວນເພິ່ນດີກວ່າເນາະ. ໄປພີ່ນ້ອງ ພຸ້ນແຫຼະ ເຮົາພາກາງບ້ານນີ້ແຫຼະໄປ. ໂອ້ຍ ຊົງຊິເຢັນເນາະ. ເຢັນໆ. ຈັກໜ່ອຍຊິມານັ່ງເຢັນນຳພີ່ນ້ອງເນາະ. ກະຍັງເປັນປ່າຢູ່ພີ່ນ້ອງເນາະ ດຽວຊິໄປເບິ່ງທາງເພິ່ນຊັກຜ້າ. ຊ່ວງນີ້ພີ່ນ້ອງເນາະ ສັນຈອນໄປໃສໄປມາໃສກະໃຫ້ລະມັດລະວັງເລື່ອງອະສອລະພິດເນາະ ຫຼືວ່າງູ. ມື້ວານນີ້ບ່າວເຜິ້ງພໍ້ສອງໂຕເລີຍພີ່ນ້ອງເນາະ ຢາກຄ້າຍໆ ງູເຫົ່າຫັ້ນລະເນາະ ງູຄໍເຫຼືອງໆ ອະພີ່ນ້ອງເນາະ. ກະເອີ້ນໃສ່ໂຊກໃສ່ລາບມາຫັ້ນແຫຼະພີ່ນ້ອງເນາະ ໃນຖະໜົນເລີຍເນາະ. ໂອ້ ເລີ່ມຮົກພີ່ນ້ອງເນາະ ມີແຕ່ເພິ່ນບໍ່ໄດ້ຖາງເດ້ນີ້. ເມື່ອກ່ອນທີ່ວ່າມາເອົານ້ຳກັບນ້ອງຊອນນັ້ນ ທີ່ເຮັດສ້າງບ້ານນ້ອງເພິ່ນນະ ມັນຊິແປນກວ່ານີ້ເນາະ ເພາະວ່າຊ່ວງໜ້າແລ້ງ. ໃສ ອໍ ໂຕຮູ້ສຶກວ່າຢາກຮົກແຮງພີ່ນ້ອງເນາະ. ສຽງນ້ຳໄຫຼຈົນໆ ຢູ່ບໍ່ນີ້ເນາະ. ປຶບ ຊາວ ໂອ້ ຢູ່ເນາະ. ໂອ້ຍ ສະບາຍດີນ້ອງ. ປາດໂທ້ ເອົາ ຂໍອະນຸຍາດພີ່ນ້ອງ. ໂອ້ ມາຕອນກ່ອນນັ້ນ ຕົ້ນໄມ້ນີ້ບໍ່ໄດ້ລົ້ມພີ່ນ້ອງເນາະ ມາກັບນ້ອງຊອນນະ. ປາດໂທ້ ມາຊັກຜ້າຢູ່ນີ້ເນາະ. ປາດ ນ້ຳໄຫຼຈັ່ງຊີ້ເລີຍນີ້ເນາະ ທຳມະຊາດຂະໜາດເນາະ. ອັນນັ້ນເປັນຖະໜົນໃຫຍ່ເດີພີ່ນ້ອງເດີເນາະ ເປັນຖະໜົນໃຫຍ່. ຊາວບ້ານຊາວຊ່ອງເພິ່ນກໍຊິມາຊັກຜ້າຢູ່ນີ້ເນາະ ມາອາບນ້ຳຢູ່ນີ້ຍາມຄ່ຳໆ. ນ້ຳກໍໄຫຼຜ່ານຫຼາຍໝູ່ບ້ານແດ່ພີ່ນ້ອງເນາະ. ປຶບ ປຶບ ເປັນໄຂ້ບໍ່? ບໍ່ນ້ອງ ເຈົ້າເປັນໄຂ້ບໍ່? ນ້ອງເພິ່ນເປັນໄຂ້ກໍບໍ່ໄດ້ຢູ່ບໍ່ໄດ້ເຊົາ. ລູກເດ້ສະລະ? ລູກຢູ່ນຳຜົວເນາະ ຜົວກໍເປັນໄຂ້ ເມຍກໍເປັນໄຂ້. ເພິ່ນຊັກຜ້າຈັ່ງຊີ້ພີ່ນ້ອງເນາະ. ນັ້ນແຫຼະພີ່ນ້ອງເນາະ ວິຖີຊີວິດຂອງນ້ອງເພິ່ນ. ກິນເຂົ້າແລ້ວບໍ່? ນ້ອງເພິ່ນຢາກສຽງຄ່ອຍໜ້ອຍໜຶ່ງເດີພີ່ນ້ອງເດີເນາະ. ເນາະ ຊິ ອັນນີ້ກໍເປັນວິຖີຊີວິດອີກເນາະ. ກໍບ່າວເຜິ້ງມາແບບນີ້ກໍຈັກຊິຄວນຫຼືບໍ່ຄວນພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆເນາະ. ກໍຄືຊິບໍ່ເປັນຫຍັງດອກເນາະ ເພາະວ່ານ້ອງເພິ່ນກໍບໍ່ໄດ້ອາບນ້ຳຄືນ້ອງຫົວເນາະ. ນະພີ່ນ້ອງເນາະ ອັນນີ້ກໍເປັນບ້ານເຮືອນຄົນເນາະ ເປັນໂຮງງານອັນຫຼໍ່ທໍ່ຫຼໍ່ເສົາເນາະ. ອັນນີ້ກໍເປັນບ້ານສະແລວເລີຍເນາະ ຂຶ້ນໄປນີ້ກໍເປັນເຮືອນນ້ອງເກມ. ອັນນັ້ນກໍຖະໜົນໃຫຍ່ເນາະ ກໍບໍ່ໄດ້ຫ່າງຈາກໝູ່ບ້ານຫຼາຍເນາະ. ເບິ່ງ ຊິຂໍອະນຸຍາດຕິດໄມນ້ອງເພິ່ນກ່ອນເນາະ. ນ້ອງເພິ່ນຢາກສຽງຄ່ອຍ ຂໍອະນຸຍາດຕິດໄມເດີນ້ອງຫຼ້າ. ອ້າຍຊິລົງໄປເດີ ໄດ້ແລ້ວ. ອຶບ ເບິ່ງກັນເດີ. ອຶບ ເອົ້າ ໂອເຄເນາະ. ຖ້າມັນຕົກລົງຫັ້ນກະບໍ່ເປັນຫຍັງເນາະ. ໂດຍ ມາແຕ່ດົນເລີຍບໍ່? ສະບາຍດີ. ໂດຍເນາະ. ໄດ້ຫຍັງກິນເຂົ້າລະ? ມື້ເຊົ້າໄດ້ກິນເຂົ້າກັບຫຍັງມື້ທ່ຽງນີ້? ກິນເຂົ້າກັບແຈ່ວ. ກິນເຂົ້າກັບແຈ່ວ. ໂດຍ. ຜົວເຈົ້າບໍ່ສະບາຍ. ມື້ເຊົ້ານີ້ທາງບ່າວຊຽງເພິ່ນໄປຫາ ເພິ່ນວ່າແນວໃດແດ່ເນາະ? ບ່າວຊຽງມາຫາ. ໂດຍ ບ່າວຊຽງເພິ່ນມາມື້ເຊົ້ານີ້ ເພິ່ນຫວ່າງທ່ຽງນີ້ນະ. ເພິ່ນມາແຈ້ງຫຍັງເຈົ້າແດ່? ໂດຍ. ລາວມາແຈ້ງຂ່າວດີຫຍັງແດ່ ບ່າວຊຽງເພິ່ນນະ? ມາຖາມ ບ່າວຊຽງມາຖາມຂ້ອຍ. ຖາມວ່າແນວໃດນ້ອງ? ຖາມຂ້ອຍກັບເມຍຂ້ອຍ. ອໍ ເວົ້າດັງໆກໍໄດ້ນ້ອງ ເວົ້າແຮງໆໂລດ ບໍ່ຕ້ອງຢ້ານອາຍກໍຢ່າເນາະ. ນ້ອງເພິ່ນຍັງຢາກອາຍຢູ່ນະນີ້ເນາະ. ມາຖາມຂ້ອຍກັບຜົວຂ້ອຍ. ເພິ່ນຖາມເລື່ອງຫຍັງນ້ອງ? ເລື່ອງກັບເຮືອນນັ້ນ. ເລື່ອງກັບເຮືອນເນາະ. ໂດຍ ກັບແມ່ຍ່າ. ແມ່ຍ່າເຈົ້າບໍ່ຢູ່ເຮືອນບໍ່? ແມ່ຍ່າກໍ ເພິ່ນໄປໃສມື້ນີ້? ໄປເຮັດວຽກ ໄປເຮັດວຽກຢູ່ບ້ານ. ອໍ ໂດຍ ໂດຍ ໂດຍເນາະ. ມາຊັກແຕ່ດົນແລ້ວບໍ່ນີ້ ຜ້ານີ້? ມາຊັກເຄື່ອງແຕ່ດົນແລ້ວບໍ່? ໂດຍ ແຕ່ດົນແລ້ວ. ເນາະ. ເອົາ ພີ່ນ້ອງເນາະ ກະເປັນແບບວ່າທຳມະຊາດເລີຍ ຊາວບ້ານກະສັນຈອນໄປມາຕະຫຼອດຢູ່ນີ້ເນາະ. ໂດຍ. ມາຊັກຜ້າຊັກແພ. ໂອ້ຍ ຂ້ອຍກໍຄືມານັ່ງຖ້າພິສະດານແຕ່ລະບັດນີ້ເນາະ ຢ້ານຕົກ. ທາງບ່າວຊຽງເພິ່ນມາຖາມເລື່ອງດິນດອນຕອນຫຍ້າແລ້ວ ແຕ່ແມ່ຍ່າເຈົ້າບໍ່ຢູ່ເນາະ. ໂດຍ ແມ່ຍ່າບໍ່ ເຮັດວຽກຢູ່ພຸ້ນ. ອໍ ເຮັດວຽກຢູ່ບ້ານ. ເພິ່ນຢູ່ບ້ານໃດລະ? ໂດຍ ເຮືອນຫຍັງ ຫາບໍ່ຮູ້. ອໍ ນ້ອງເພິ່ນບໍ່ຮູ້ພີ່ນ້ອງເນາະ. ທາງອັນພໍ່ເຈົ້າເມືອແຕ່ມື້ວານນີ້ພຸ້ນບໍ່? ໂດຍ. ພໍ່ເຮົາມາຢ້ຽມມາຢາມຂ້ອຍ. ໂດຍ ໂດຍເນາະ. ເອົາ ພີ່ນ້ອງເນາະ ນ້ອງເພິ່ນກະ ຈັກຊິເວົ້າແນວໃດ ນ້ອງເພິ່ນກະຢາກເວົ້າອະທິບາຍອອກມາເປັນລາວເຮົາ ບໍ່ຢາກເປັນປານໃດເນາະ. ໂດຍ. ເອົາ ຈັ່ງໃດກະສູ້ໆເອົາເດີນ້ອງເດີ ຊັ້ນເດີເນາະ. ໂດຍ. ວ່າແຕ່ທາງຜົວເພິ່ນນີ້ຊິເວົ້າເປັນຢູ່. ທາງບ່າວຊຽງເພິ່ນມາມື້ນີ້ ເພິ່ນແຈ້ງຍອດ 10 ລ້ານເນາະ. ໂດຍ. 10 ລ້ານກັບ 2 ແສນເນາະ ໃນຄລິບບ່າວຊຽງ ແລ້ວກະຊິເບິ່ງເນື້ອທີ່ດິນໃຫ້ອີກເນາະ ຊິຕາມເບິ່ງເນາະ ແລ້ວກະຊິຖາມທາງແມ່ຍ່າເຈົ້າອີກເນາະ. ໂດຍ. ວ່າສາເຫດທີ່ວ່າເປັນໜີ້ເປັນນັ້ນມານີ້ ເປັນຫຍັງຄືຈັ່ງໄລ່ກັນອອກແຕ່ເຮືອນນີ້ຊີ້ນະເນາະ. ປ້າລຸງຫຼາຍທ່ານກໍວ່າທາງແມ່ຍ່ານັ້ນໃຈດຳ ພີ່ນ້ອງເນາະ. ບາງເທື່ອເພິ່ນອາດຊິມີເຫດແລະຜົນຂອງເພິ່ນກໍໄດ້ເນາະ ຫຼືວ່າ ເອົາ ທຸກສິ່ງທຸກຢ່າງ ພີ່ນ້ອງເນາະ ຕ້ອງຟັງຄວາມທັງສອງຝັ່ງສອງຝ່າຍວ່າຊັ້ນຊະເນາະ. ເອົາ ຄັນຊັ້ນດຽວອ້າຍຂໍໂຕໄປທາງອື່ນກ່ອນກໍໄດ້ເນາະ ດຽວນ້ອງເພິ່ນນັ້ນຢາກຊັກຜ້າ ພ້າວຊັກໃຫ້ເມືອຫາລູກເພິ່ນເນາະ. ໂອເຄນ້ອງເນາະ ຂອບໃຈເດີ. ໂດຍ ໂດຍເນາະ ມາແລ້ວອ້າຍຊິຂຶ້ນໄປຫາໃໝ່ຢູ່ເຮືອນເດີ. ທາງຜົວນ້ອງເພິ່ນກໍບໍ່ສະບາຍ ພີ່ນ້ອງເນາະ. ລົ້ມ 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 ນີ້ແຫຼະ ພີ່ນ້ອງເນາະ. ມື້ກ່ອນກໍມາເອົານ້ຳຂຶ້ນໃນນີ້ກັບນ້ອງສອນ ບໍ່ເນາະ. ເປັນວິຖີຊີວິດຂອງຊາວບ້ານ ເພິ່ນຊັກຜ້າໃສ່ຫີນເນາະ ທຸບໃສ່ຫີນເອົາ. ໄມ້ໃຫຍ່ນີ້ກໍລົ້ມລົງມາໃໝ່ເດ້ນີ້ ພີ່ນ້ອງເນາະ ມື້ກ່ອນບໍ່ໄດ້ມີ. ປະ ເຮົາກໍໄດ້ ປາໂຕ ຄືເປັນຊິຮ້ອນໆໜາວໆເລີຍ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກໍບໍ່ໄດ້ຄວາມຫຍັງຫຼາຍ ຮອບນີ້ກໍເພາະວ່າສຽງນ້ຳກໍດັງແດ່ເນາະ ສຽງນ້ຳໄຫຼກໍດັງແດ່. ເອົາເປັນແລ້ວທາງບ່າວເຜິ້ງຊິໄປຖາມເພິ່ນຕື່ມອີກກໍແລ້ວກັນ ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆເນາະ. ໂທ້ ອ້າວ ຈັກໜ້ອຍນ້ອງເພິ່ນກໍກັບມາເຮືອນແລ້ວແຫຼະ ພີ່ນ້ອງເນາະ. ຊັກຜ້າຫາກະສົງໄສຫາກະລົງມາ ເພາະວ່າຊັກໄດ້ບໍ່ຫຼາຍ. ທາງຜູ້ເປັນຜົວນະເປັນໄຂ້ ທາງຜູ້ເປັນເມຍກໍຕິດໄຂ້ບາດນີ້. ອ້າວ ຈັ່ງວ່າໜ້າສົງສານເຂົ້າກັນໄປອີກບາດນີ້ເນາະ. ທາງລູກເພິ່ນກໍເປັນຕາແພງຊ້ຳເນາະ ຂາວຊົ່ວຢູ່. ເອົ້າ ໄປໃສແຫຼະ ໄວລຸ້ນນີ້ໄປໃສແລ້ວ? ນັ່ງໄດ້ຢູ່ດອກ ພີ່ນ້ອງເນາະ. ເປັນເຮືອນນ້ອງອັນທີ່ຮູ້ຈັກກັບນ້ອງສອນເນາະ. ທາງເພິ່ນກໍຊິນັ່ງພັກນັ່ງເຊົາຢູ່ນີ້ກ່ອນ. ພີ່ນ້ອງເນາະ. ອ້າວ ພີ່ນ້ອງເນາະ ຖ້າວ່າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆເນາະ. ເພາະວ່າທາງບ່າວເຜິ້ງກໍເຂົ້າໄປກໍຈັກຊິຖາມຫຍັງນ້ອງເພິ່ນ ມີແຕ່ພຸ້ນແຫຼະ ຖ້ານ້ອງເພິ່ນກັບເຮືອນກັບຊານເນາະ ແລ້ວກໍຈຶ່ງຊິເຂົ້າໄປຖາມນ້ອງເພິ່ນໃໝ່ ແລ້ວກໍຊິໄດ້ແຈ້ງທາງນ້ອງເພິ່ນຕື່ມອີກ ຕາມທີ່ FC ໄດ້ຄອມເມັນເນາະ ໄດ້ມາແນະນຳມາ ພີ່ນ້ອງເນາະ. ບາງທ່ານກໍຢາກໃຫ້ນ້ອງຊື່ວ່ານ້ອງຂວັນເນາະ ກະຊື່ຂອງຊື່ງາມຢູ່ເດ້ພີ່ນ້ອງເນາະ ນ້ອງຂວັນນີ້ກໍໄດ້. ແຕ່ທາງນ້ອງເຮງ ຜູ້ເປັນແມ່ນີ້ຢາກໃຫ້ຊື່ວ່ານ້ອງເຮງເນາະ. ໂອ້ ກະຊື່ຂອງຊື່ງາມຢູ່ເນາະ ຊື່ເຮງ. ທາງຜູ້ເປັນຜົວນີ້ຊື່ອີ່ຫຍັງກໍລືມອີກແລ້ວພີ່ນ້ອງເນາະ ເອີ້ນຍາກກະດໍ ຊື່ທາງບ້ານເພິ່ນກໍໄດ້ເນາະ. ເປັນຮົ່ມເປັນເງົາຢູ່ໄດ້ຢູ່ນີ້ ແລ້ວແຕ່ຕົ້ນໝາກ ດຽວເບິ່ງກ່ອນພີ່ນ້ອງເນາະ. ນັ່ງໄປນັ່ງມານີ້ ງູຂຽວຫາງໄໝ້ໂດດໃສ່ຄໍນີ້ ປະ ຈັງບັກຈັງຄັກເລີຍແຫຼະນີ້. ເອົ້າ ທາງນ້ອງຊາຍກະຢູ່ເຮືອນຢູ່ບໍ່ເນາະ? ແມ່ນບໍ່? ໄປພີ່ນ້ອງເນາະ. ເອົາ ໃສ່ ບັນຍາກາດໝູ່ບ້ານນີ້ກໍຄື ໂອ້ ສະໄໝກ່ອນພີ່ນ້ອງ ບ່າວເຜິ້ງຢູ່ບ້ານລຳພັນກໍຊິສະໄຕແບບນີ້ແຫຼະ ເປົ່າແປນເບິດ ບໍ່ມີຫຍ້າເລີຍນີ້ເນາະ. ແບບວ່ານ້ຳໄຫຼແລ້ວກໍຜູ້ຄົນແບບວ່າທ່ຽວບ່ອຍນະເນາະ. ທາງນ້ອງຊາຍນັ່ງງອດໆຢູ່ພຸ້ນ ເບິ່ງກ່ອນ ເຂົ້າໄປຫານ້ອງກ່ອນ. ເອົາ ວິທີການລະຫຼິ້ນເຕັ້ນ ເຕັ້ນຢາງວ່າຊັ້ນຊະເນາະ ທາງ ຮຶບ ປັບ ໂອ້ ມ່ວນກຸບແຫຼະ. ເມື່ອກ່ອນບ່າວເຜິ້ງກໍເຄີຍຫຼິ້ນເດ້ພີ່ນ້ອງເນາະ ຫຼິ້ນນຳຜູ້ຍິງ ບ່າວເຜິ້ງກໍໄດ້ຫຼິ້ນເຕັ້ນຢາງເນາະ ປັບ ເສື້ອລາວກໍຂາດຄັກຊ້ຳຜູ້ນີ້ເນາະ ເປີດປະທຸນຫຼັງວ່າຊັ້ນຊະເນາະ. ເອົາ ນັ່ງເຫງົາເສົ້າສ້ອຍຫົວໃຈ. ນ້ອງຊາຍຄິດເຖິງໃຜນໍ? ຄິດຮອດໃຜນ້ອງຊາຍ? ໂດຍ ເປັນໃດອາການເຈັບຂອກເຈັບຄໍ? ໄຄຂຶ້ນແລ້ວເນາະ. ລະຫວ່າງເຮົາກິນຢາບໍ່ຕ້ອງກິນສົ້ມໃດ ມັນຊິນັ້ນ ມັນຊິບໍ່ເປັນຢາ ເພິ່ນວ່າເນາະ. ໂອ້ຍ ໄປຫາອັນທາງນ້ອງເຮງ ຫຼືວ່ານ້ອງຫ້າງ ນ້ອງຫ້າງເນາະ. ນ້ອງຫ້າງ ເພິ່ນຊື່ວ່ານ້ອງຫ້າງ ມາເມື່ອກີ້ນີ້ ເພິ່ນຊັກຜ້າຢູ່ລຸ່ມບ່ອນເຮົາໄປເອົານ້ຳນະ ໃສ່ກະບ່າວລາວຢູ່ ລາວເປັນໄຂ້ຊ້ຳ ລາວກໍໄດ້ພີ່ນ້ອງເນາະ. ຄືວ່າແຫຼະ ຊ່ວງນີ້ເປັນໄຂ້ ມື້ຄືນນີ້ບ່າວເຜິ້ງເກືອບເປັນ ອາການກໍເລີ່ມແບບວ່າ ຮູ້ສຶກໄດ້ເນາະ ຕຸ້ມຜ້າຫົ່ມກໍສຶກຮ້ອນ ເອົາຄີງອອກມາແຕ່ນອກ ໜາວ ຂົນລຸກ ໜາວສັ່ນ ໂອ້ ຮ້ອນໆໜາວໆນະ ຫາຍໃຈກໍຮູ້ສຶກວ່າລົມຫາຍໃຈຂອງເຮົານີ້ມີກິ່ນອາຍຮ້ອນອອກມາເນາະ. ແຕ່ກໍຕື່ນມາກໍບໍ່ເປັນຫຍັງພີ່ນ້ອງ ກໍໜັກກະໂຕໜ້ອຍໜຶ່ງ ບໍ່ເປັນຫຍັງເນາະ ສີທົນໄດ້ຄືເກົ່າ. ໄປຫານ້ອງມາຍນ້ອງທາຍມາເມື່ອກີ້ນີ້ ຢ້ານນະ ລາວມີອັນພາບຖະໜົນທາງໃຫ້ເບິ່ງຢູ່ ຕ້ອງລົດຕີນນ້ຳໄປໄດ້. ຂຶ້ນທາງບ້ານນັ້ນນີ້ເນາະ ຂຶ້ນທາງບ້ານສະກີ ທີ່ນ້ອງວ່າ ຂຶ້ນໄປທາງນັ້ນແຫຼະ. ເຮີ້ຍ ເອົ້າ ບັດນີ້ຕາຍຄັກ ໜາວອີ່ຫຼີສູ ຫາວຢູ່ຫາວນອນຊ້ຳພີ່ນ້ອງເອີຍເນາະ. ໜາວບໍ່? ເສື້ອແຂນຍາວມີບໍ່? ມີໂຕເທ່ ໆ ມີໄດ້ສອງໂຕ. ສອງໂຕ. ກໍບໍ່ແມ່ນເສື້ອນັ້ນ ເສື້ອ ບໍ່ແມ່ນເສື້ອໃຫ້ອຸ່ນ ບໍ່ແມ່ນເສື້ອໃຫ້ອຸ່ນ. ເສື້ອຢີນນັ້ນບໍ່? ເສື້ອຢີນສີດຳທີ່ເຮົາໄປຊື້ກັບບ່າວບຸນຫັ້ນບໍ່? ຢູ່ສະຫວັນຫັ້ນບໍ່? ໂດຍ. ເອີໆ ເນາະ ຊື້ເສື້ອຢີນຢູ່ສະຫວັນເນາະ. ທາງອ້າຍກໍມີແຕ່ໂຕນີ້ເລີຍນີ້ ກັບເສື້ອສີແດງນີ້ແຫຼະ ເສື້ອແຂນຍາວ. ອັນຈະບໍ່ແມ່ນເສື້ອແຂນຍາວຊະພີ່ນ້ອງເນາະ ເສື້ອບັງແດດຊື່ໆເດ້. ແຕ່ລົມນີ້ຜ່ານໄດ້ ຖືກນ້ຳກໍແຫ້ງສະບາຍ ເປັນເສື້ອລຸງຈັນເນາະ. ທາງບ່າວຊຽງກໍເຂົ້າໄປບ້ານນ້ອງມາຍນ້ອງທາຍແຫຼະເນາະ. ເນັດຈັກເປັນຫຍັງມື້ນີ້ ອະໄລ ອັນຢູທູບນັ້ນປະມວນຜົນຊ້າຊ້ຳ. ໂດຍ. ໂອ້ຍ ໄດ້ຊິເຮັດແນວໃດພີ່ນ້ອງເນາະ. ທາງເຮົາກໍຈັກໄດ້ແລ້ວຫຼືບໍ່ເນາະ. ເອົ້າ ຄັນຊັ້ນອ້າຍໄປທາງອື່ນກ່ອນເດີນ້ອງເດີ ເນາະ. ໂດຍ ໄປເບິ່ງໄປປິ່ນໄປປົວອັນໂທລະສັບກ່ອນ ມັນເປັນແນວໃດເດີ ຄືລົງຄລິບບໍ່ໄດ້ແທ້ເນາະ. ເອົາ ມີແຕ່ຊິມາເພີ່ມເຕີມອີກພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆ ບໍ່ໄດ້ເລື່ອງບໍ່ໄດ້ລາວຫຍັງເລີຍຮອບນີ້ກໍໄດ້. ທາງນ້ອງມັນຍັງຄາຊັກຜ້າ ຢ້ານເພິ່ນພ້າວນຳລູກເພິ່ນແດ່ນະ. ເອົາ ໄປພີ່ນ້ອງ ສຳລັບຄລິບນີ້ກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ສະບາຍດີເຈົ້າ.